ທຸກຄົນຮູ້ບໍ່ວ່າຄຳນີ້ແມ່ນຫຍັງ? ຄຳສັບຄຳນີ້ເນາະ ອ່ານວ່າ ຢິງ ສຽງທີສອງ ຢິງ ທີ່ແປວ່າ ການໄດ້ຮັບໄຊຊະນະ ຫຼືວ່າປະສົບຜົນສຳເລັດ. ຄັນເຮົາເບິ່ງຜ່ານໆແມ່ນບໍ່? ມັນກໍເປັນຄຳສັບຄຳໜຶ່ງເນາະ ເປັນຄຳສັບທົ່ວໄປ. ແຕ່ເນາະ ຖ້າວ່າເຮົາລົງເລິກ ມັນຈະມີຫຼາຍກວ່ານັ້ນ. ມື້ນີ້ເນາະ ລາວຊິພາພວກເຈົ້າມາຮຽນຮູ້ນຳກັນເລີຍ. ຄຳວ່າຢິງຄຳນີ້ເນາະ ມັນປະກອບດ້ວຍຫ້າສ່ວນ ຫຼືວ່າຫ້າຄຳສັບ. ເຮົາມາເບິ່ງຄຳທີໜຶ່ງ. ຄຳນີ້ອ່ານວ່າ ຫວາງ ຫວາງ ທີ່ແປວ່າການສູນເສຍ. ແຕ່ວ່າໃນທີ່ນີ້ເນາະ ມັນສະແດງເຖິງ ເວຈີ ເວຈີ ມັນໝາຍເຖິງວິກິດ. ເວຈີເນາະ ມາຈາກຄຳວ່າ ເວເຊຍ ເຮີ ຈີຫຸຍ ກໍຄືໃຫ້ເຮົາຄຳນຶງ ຫຼືວ່າໃຫ້ເຮົາຮັບຮູ້ເຖິງຄວາມສ່ຽງ ຫຼືວ່າໂອກາດ. ຕົວຕໍ່ໄປ ຕົວທີສອງນີ້ເນາະ ຫຼາຍຄົນອາດຈະຄຸ້ນເຄີຍ ອ່ານວ່າ ໂຂ ໂຂ ທີ່ແປວ່າປາກ. ແຕ່ວ່າໃນທີ່ນີ້ມັນສະແດງເຖິງ ໂກທົງ ກໍຄືການສື່ສານ, ການແລກປ່ຽນ, ການສົນທະນາກັນ, ການໂອ້ລົມກັນ. ຄຳສັບຕໍ່ໄປ ຄຳນີ້ອ່ານວ່າ ເຢ ເຢ ທີ່ແປວ່າເດືອນ. ແຕ່ວ່າໃນທີ່ນີ້ມັນສະແດງເຖິງ ສີເຈຍນ ເວລາ. ໂອເຄ ຄຳຕໍ່ໄປ ຄຳນີ້ອ່ານວ່າ ເປີຍ ເປີຍ. ຄຳວ່າເປີຍຄຳນີ້ເນາະ ມັນຈະແປວ່າ ຄວາມຮັ່ງມີ, ຄວາມລ່ຳລວຍ ຫຼືວ່າສິ່ງທີ່ມັນລ້ຳຄ່າ. ແຕ່ວ່າໃນທີ່ນີ້ເນາະ ມັນສະແດງເຖິງ ຈິນເຊຍນ ເງິນທອງ. ໂອເຄ ບາດນີ້ຄຳສຸດທ້າຍເນາະ ຄຳນີ້ອ່ານວ່າ ຝານ ຝານ ທີ່ມາຈາກຄຳວ່າ ຜິງຝານ ແປວ່າທຳມະດາ. ຕົວຢ່າງວ່າ ຝານເຢັນ ອັນນີ້ກໍເປັນຄົນທຳມະດາ. ແຕ່ວ່າໃນທີ່ນີ້ເນາະ ມັນສະແດງເຖິງ ຊິນໄທ ຊິນໄທ ແປວ່າສະພາບຈິດໃຈ, ມຸມມອງ ຫຼືວ່າທັດສະນະຄະຕິ. ອັນນີ້ເນາະ ໃຫ້ເຮົາຮັບຮູ້ ຫຼືວ່າຮູ້ສຶກເຖິງ ເວລາທີ່ເຮົາພົບຄວາມຫຍຸ້ງຍາກ, ສະພາບຈິດໃຈເຮົາຕ້ອງສະຫງົບ, ໃຈຕ້ອງນິ່ງ. ໂອເຄ ສະຫຼຸບສັ້ນໆເນາະ ຄືຄຳວ່າຢິງຄຳນີ້ແມ່ນບໍ່ ມັນປະກອບດ້ວຍ ຫວາງ ໂຂ ເຢ ເປີຍ ຝານ. ຫວາງເນາະ ມັນສະແດງເຖິງ ເວຈີອີຊິ ກໍຄືໃຫ້ເຮົາຮັບຮູ້ເຖິງວິກິດ ຫຼືວ່າຄວາມສ່ຽງ ແລະກະໂອກາດ. ໂຂ ຕ້ອງມີຄວາມສາມາດໃນດ້ານການສື່ສານ, ການແລກປ່ຽນ. ເຢ ເຮົາຕ້ອງໄດ້ໃຊ້ເວລາ. ເປີຍ ເຮົາຕ້ອງໄດ້ໃຊ້ເງິນທອງ. ຝານ ໃຈເຮົາຕ້ອງນິ່ງ, ໃຈຕ້ອງສະຫງົບ. ຜູ້ໃດເນາະທີ່ວ່າແບບສົນໃຈຢາກລົງເລິກຫຼາຍກວ່ານັ້ນ ກໍມີຄືກັນ. 为什么赢这么难? ເພື່ອທີ່ວ່າສົນໃຈເນາະ ກໍວ່າພິມຄຳວ່າສົນໃຈ ແລ້ວລາວຊິຈັບແຄປຈໍຕົວນີ້ສົ່ງໃຫ້.